ສະບາຍດີເນາະ ເຮົາມາຮັບຮູ້ນຳກັນ ກົງຈັກບໍລິຫານງານຕາແສງ ແຂວງສະຫວັນນະເຂດມີ 67 ຕາແສງ ໃນ 14 ໂຕເມືອງ ນະຄອນໄກສອນ ພົມວິຫານ ປະກອບມີຢູ່ສີ່ຕາແສງ. ຕາແສງທີໜຶ່ງ ຄືຕາແສງຄັນທະບູລີ ມີ 15 ບ້ານ ພົນລະເມືອງ 36,483 ຄົນ. ສອງ ຕາແສງຈອມແກ້ວ, ສາມ ຕາແສງດົງຄຳຫຼວງ, ສີ່ ຕາແສງໂພນສິມ. ສະເພາະໃນຕົວເມືອງນະຄອນໄກສອນ. ຮັບຮູ້ກັນແລ້ວ ໄປ ໄປຈວດ.